ໜຸ່ມລາວເສບຢາເສບຕິດເກີນຂະໜາດຈົນເກີດອາການຄຸ້ມຄັ່ງ, ຫຼັງຈາກນັ້ນກໍໄດ້ໃຊ້ຜ້າຂໍ້ຟັນຄໍເອື້ອຍແທ້ໆຂອງໂຕເອງ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະເວົ້າເຖິງຄະດີອາຍາ ທີ່ວ່າມັນເກີດຂຶ້ນຢູ່ແຂວງຫົວພັນຂອງ ສປປ ລາວ ເຊິ່ງວ່າເປັນການກະທຳທີ່ຮຸນແຮງພາຍໃນຄອບຄົວ ຍ້ອນບັນຫາການຕິດຢາເສບຕິດ. ເຊິ່ງວ່າການຕິດຢາເສບຕິດນີ້ ແນ່ນອນເນາະ ມັນອາດຈະເຮັດໃຫ້ຂາດສະຕິ ແລະກະລົງມືຄາດຕະກຳຜູ້ອື່ນໄດ້ງ່າຍ, ຢ່າງເຊັ່ນໃນກໍລະນີນີ້ ທີ່ວ່າໄດ້ໃຊ້ຜ້າເນາະ ຜ້າຂໍ້ນີ້ນະ ຟັນຄໍເອື້ອຍໂຕເອງ, ແຕ່ວ່າໄປບໍ່ລອດເນາະ, ສຸດທ້າຍກໍຖືກດຳເນີນຄະດີ. ເຊິ່ງວ່າຂ່າວໂຕນີ້ ຂ້າພະເຈົ້າຈະເອົາມາຈາກເພຈຄວາມສະຫງົບ ທີ່ວ່າເຂົາເຈົ້າໄດ້ລົງເອົາໄວ້, ກໍຄືເຈົ້າໜ້າທີ່ປ້ອງກັນຄວາມສະຫງົບ ປກສ ແຂວງຫົວພັນ ໄດ້ລາຍງານຄວາມຄືບໜ້າຂອງຄະດີດັ່ງກ່າວ ໂດຍໃນວັນທີ 21 ຕຸລາ 2025 ນີ້ວ່າ ພະແນກສືບສວນສອບສວນ ຫ້ອງຕຳຫຼວດ ປກສ ແຂວງຫົວພັນ ໄດ້ນຳຕົວທ້າວ ຮຳພອນ ອາຍຸ 30 ປີ ເຊິ່ງເປັນປະຊາຊົນຢູ່ເມືອງສົບເບົາ ແຂວງຫົວພັນ ມາດຳເນີນການຈຳລອງເຫດການຄືນ. ເຊິ່ງຜ່ານການສືບສວນສອບສວນ, ທ້າວ ຮຳພອນ ໄດ້ໃຫ້ການຮັບສາລະພາບວ່າ ໃນໄລຍະຜ່ານມາ ຕົນເອງໄດ້ຕິດຢາເສບຕິດຢ່າງໜັກ ຈົນເຖິງຂັ້ນລັກເອົາເຄື່ອງຂອງພາຍໃນເຮືອນໄປຂາຍ ເພື່ອຊື້ຢາເສບຕິດມາເສບ ແລະ ໃຊ້ຈ່າຍຟຸມເຟືອຍ, ທັງຍັງມີພຶດຕິກຳອາລະວາດຄອບຄົວ ເຮັດໃຫ້ຄອບຄົວບໍ່ມີຄວາມສະຫງົບສຸກ. ເຊິ່ງຜູ້ກ່ຽວເຄີຍຖືກສຶກສາອົບຮົມມາແລ້ວຫຼາຍຄັ້ງ, ແຕ່ກໍບໍ່ມີການປ່ຽນແປງ, ຄອບຄົວ ແລະ ຍາດພີ່ນ້ອງ ຈຳເປັນຕ້ອງສົ່ງຜູ້ກ່ຽວໄປບຳບັດຢາເສບຕິດມາແລ້ວເຖິງສອງຄັ້ງ, ແຕ່ພໍກັບມາເນາະ ກໍຍັງກັບມາເສບຢາເສບຕິດຄືເກົ່າ. ສຳລັບເຫດການທີ່ຮຸນແຮງນີ້ເນາະ ກໍຄືວ່າເກີດຂຶ້ນໃນວັນທີ 5 ກັນຍາ 2025 ເວລາ 18 ໂມງ 00 ຫຼືວ່າ 6 ໂມງຕອນແລງນັ້ນເອງ. ທ້າວ ຮຳພອນ ໄດ້ບອກໃຫ້ນາງ ລີ ຜູ້ເປັນເອື້ອຍຄີງ ທີ່ວ່າກຳລັງນັ່ງຕຳຫູກຢູ່ ໃຫ້ຂຶ້ນໄປໜຶ້ງເຂົ້າ, ແຕ່ນາງ ລີ ກໍຍັງບໍ່ທັນໄປ. ຫຼັງຈາກນັ້ນປະມານ 10 ນາທີ, ຜູ້ກ່ຽວຈຶ່ງໄດ້ບອກເອື້ອຍອີກຄັ້ງເປັນຄັ້ງທີສອງ, ແຕ່ນາງ ລີ ກໍຍັງບໍ່ໄດ້ໄປຄືເກົ່າ. ຍ້ອນລິດຂອງຢາເສບຕິດເນາະ ທີ່ວ່າໄດ້ເສບເຂົ້າໄປ, ທ້າວ ຮຳພອນ ຈຶ່ງໄດ້ເກີດຄວາມໂມໂຫ ແລະ ໂວຍວາຍຂຶ້ນມາ. ເຊິ່ງວ່າຜູ້ກ່ຽວກໍໄດ້ຍ່າງເຂົ້າໄປຮ້າຍໃສ່ນາງ ລີ, ຈັບຄໍເສື້ອເອື້ອຍ ພ້ອມທັງເວົ້າວ່າ ເອື້ອຍຄືບໍ່ໄປໜຶ້ງເຂົ້າ. ຫຼັງຈາກນັ້ນ ທ້າວ ຮຳພອນ ກໍໄດ້ປ່ອຍຄໍເສື້ອຜູ້ເປັນເອື້ອຍ ແລ້ວຍ່າງໄປຈັບເອົາພ້າຢູ່ເຕົາໄຟມາຟັນຄໍນາງ ລີ ໜຶ່ງບາດ. ແຕ່ວ່າໂຊກຍັງດີເນາະ ພ້າຂໍ້ບໍ່ເຂົ້າ ຈຶ່ງເຮັດໃຫ້ນາງ ລີ ໄດ້ຮັບບາດເຈັບພຽງເລັກນ້ອຍ ແລະ ນາງ ລີ ກໍຈຶ່ງໄດ້ຮ້ອງຂຶ້ນ, ພວກຂອງນາງ ລີ ກໍໄດ້ແລ່ນເຂົ້າມາຊ່ວຍ, ສ່ວນທ້າວ ຮຳພອນ ກໍໄດ້ເອົາຕົວຫຼົບໜີ. ເຊິ່ງທາງຄອບຄົວກໍໄດ້ອອກຊອກຫາ ຈົນພົບເຫັນຜູ້ກ່ຽວຢູ່ໃນຫ້ອງນອນ. ຈາກນັ້ນນາງ ລີ ຈຶ່ງໄດ້ແຈ້ງຄະນະປົກຄອງບ້ານປະສານສົມທົບກັບເຈົ້າໜ້າທີ່ເມືອງສົບເບົາ ກັກຕົວທ້າວ ຮຳພອນ ມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ ເພື່ອຮັບຜົນການກະທຳທີ່ຮຸນແຮງຂອງຕົນ. ເຊິ່ງວ່າເຫດການນີ້ເປັນອີກໜຶ່ງບົດຮຽນທີ່ວ່າສະແດງໃຫ້ເຫັນເຖິງໄພອັນຕະລາຍຂອງຢາເສບຕິດເນາະ ທີ່ວ່າບໍ່ພຽງແຕ່ທຳລາຍຊີວິດຂອງຜູ້ເສບເທົ່ານັ້ນ, ແຕ່ຍັງສ້າງຄວາມວຸ່ນວາຍ ແລະກໍທຳລາຍສາຍສຳພັນອັນດີງາມພາຍໃນຄອບຄົວອີກດ້ວຍ. ຢ່າງເຊັ່ນໃນກໍລະນີນີ້ເຊັ່ນກັນເນາະ ກໍຄືວ່າໂຊກດີທີ່ວ່າເອື້ອຍຂອງຜູ້ກ່ຽວນີ້ນະ ຍັງບໍ່ເສຍຊີວິດ ເພາະວ່າຜ້າຂໍ້ທີ່ວ່າທ້າວ ຮຳພອນ ໄດ້ໄປຈັບເອົາມານີ້ເປັນຜ້າຂໍ້ຮ້າງ. ຜ້າຂໍ້ຮ້າງກໍຄືວ່າຜ້າຂໍ້ທີ່ບໍ່ເຂົ້າເນາະ, ຜ້າຂໍ້ທີ່ມັນບໍ່ເຂົ້າແລ້ວ ບໍ່ມີການລັບຄົມແລ້ວ ທີ່ວ່າໄດ້ນຳໄປຟັນເຂົ້າທີ່ຄໍຂອງເອື້ອຍ ເຮັດໃຫ້ມີການບາດເຈັບພຽງເລັກນ້ອຍເນາະ. ອັນນີ້ກໍຖືວ່າເປັນເລື່ອງທີ່ໂຫດຮ້າຍທ່ານຜູ້ຊົມ. ຕາມທີ່ຂ້າພະເຈົ້າເບິ່ງ ຖ້າຫາກວ່າເປັນຜ້າຂໍ້ທີ່ບໍ່ເຂົ້າກໍຢ່າເນາະ, ຖ້າຫາກວ່າຟັນແຮງນີ້ ແມ່ນຢູ່ວ່າຜ້າມັນບໍ່ມີຄົມຫັ້ນນະ, ແຕ່ວ່າມັນກໍເປັນເຫຼັກເນາະທ່ານຜູ້ຊົມ. ຖ້າຫາກວ່າຟັນແຮງ ມັນກໍອາດຈະເຮັດໃຫ້ອັນຕະລາຍເຖິງຊີວິດໄດ້. ແຕ່ອັນນີ້ຍັງຖືວ່າເປັນເລື່ອງທີ່ໂຊກດີທີ່ວ່ານາງ ລີ ຜູ້ເປັນເອື້ອຍຂອງທ້າວ ຮຳພອນ ນີ້ ຍັງພຽງແຕ່ໄດ້ຮັບບາດເຈັບພຽງເລັກນ້ອຍເນາະ ແລ້ວກໍສາມາດເອົາຕົວຫຼົບໜີອອກມາ ຍ້ອນພວກຂອງຜູ້ກ່ຽວເຂົ້າໄປຊ່ວຍ. ຫຼັງຈາກນັ້ນຜູ້ກ່ຽວກໍໄດ້ເຂົ້າໄປແຈ້ງກັບຄະນະປົກຄອງບ້ານ ແລະກໍປະສານສົມທົບກັບເຈົ້າໜ້າທີ່ເມືອງສົບເບົາ ດຳເນີນການກັກຕົວທ້າວ ຮຳພອນ ໄດ້ເນາະ. ຫຼັງຈາກນັ້ນກໍນຳຕົວມາດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າຊື່ນຊົມ ແລ້ວກໍເປັນບົດຮຽນຢ່າງທີ່ເຮົາໄດ້ກ່າວໄປເນາະ, ເພາະວ່າຢາເສບຕິດນີ້ມັນເປັນຜົນກະທົບຕໍ່ກັບຜູ້ເສບ ແລ້ວກະຜູ້ຢູ່ອ້ອມຂ້າງ ແລ້ວກະພາຍໃນຄອບຄົວເນາະ, ເພາະວ່າຄົນທີ່ເສບຢາເສບຕິດນີ້ມັກຈະໃຊ້ຄວາມຮຸນແຮງ, ມັກຈະຂາດສະຕິໃນການເຮັດຫຍັງຈັກຢ່າງນະທ່ານຜູ້ຊົມ. ອັນນີ້ກໍຖືວ່າເປັນໄພອັນຕະລາຍ, ຈັ່ງໃດກໍຝາກເຕືອນເອົາໄວ້ເປັນບົດຮຽນທີ່ດີທ່ານຜູ້ຊົມ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ. ອັນນີ້ກໍຖືວ່າກ່ຽວຂ້ອງກັບຢາເສບຕິດເນາະ ທີ່ວ່າເຈົ້າໜ້າທີ່ຕຳຫຼວດເມືອງໂພນໂຮງ ໄດ້ມີການສຶກສາອົບຮົມໄວລຸ້ນຈຳນວນ 11 ຄົນ ທີ່ວ່າມົ້ວສຸມດື່ມນ້ຳກະທ່ອມ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າກໍຈະເອົາມາຈາກເພຈຄວາມສະຫງົບເນາະ ທີ່ວ່າເປັນເພຈຂອງເຈົ້າໜ້າທີ່ເຊັ່ນກັນ ທີ່ວ່າເຂົາຈະໄດ້ລົງເອົາໄວ້ເມື່ອວັນທີ 31 ຕຸລາ 2025. ເຈົ້າໜ້າທີ່ພະແນກຕຳຫຼວດ ປກສ ເມືອງໂພນໂຮງ ແຂວງວຽງຈັນ ໄດ້ສຶກສາອົບຮົມໄວລຸ້ນຈຳນວນ 11 ຄົນ, ຍິງ 4 ຄົນ ທີ່ວ່າມີການເຄື່ອນໄຫວມົ້ວສຸມດື່ມນ້ຳກະທ່ອມ ໂດຍມີພັນໂທ ວິໄລທອງ ຫຼວງອາໄພ ຮອງຫົວໜ້າກອງບັນຊາການ ປກສ ເມືອງໂພນໂຮງ ແຂວງວຽງຈັນ ແລະ ມີເຈົ້າໜ້າທີ່ທີ່ກ່ຽວຂ້ອງ ແລະ ພໍ່ແມ່ຜູ້ປົກຄອງເຂົ້າຮ່ວມ. ເຊິ່ງໃນພິທີນີ້ ທ່ານພັນໂທ ວິໄລທອງ ຫຼວງອາໄພ ໄດ້ກ່າວເຕືອນໂດຍຍົກໃຫ້ເຫັນເຖິງຜົນຮ້າຍໄພອັນຕະລາຍຂອງນ້ຳກະທ່ອມ ທີ່ວ່າເປັນພືດຊະນິດໜຶ່ງທີ່ມີສານເສບຕິດອອກລິດທຳລາຍລະບົບປະສາດ, ພ້ອມທັງຜ່ານກົດໝາຍບາງມາດຕາທີ່ກ່ຽວຂ້ອງກັບການປູກ, ການຜະລິດ, ປຸງແຕ່ງ, ຄ້າຂາຍ, ຂົນສົ່ງ, ມີໄວ້ຄອບຄອງ. ພືດທີ່ມີສານເສບຕິດ ຫຼື ຜະລິດຕະພັນທີ່ມີສ່ວນປະສົມສານຕັ້ງຕົ້ນ ຫຼື ສານເສບຕິດປະເພດຕ່າງໆ ທີ່ບໍ່ຖືກຕ້ອງຕາມລະບຽບກົດໝາຍ, ພ້ອມທັງຍົກໃຫ້ເຫັນເຖິງການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດຢູ່ແຂວງວຽງຈັນໃຫ້ຫຼຸດໜ້ອຍຖອຍລົງ, ຕ້ອງເອົາໃຈໃສ່ໃນການກວດກາແກ້ໄຂບັນດາກຸ່ມເປົ້າໝາຍ, ຈຸດມົ້ວສຸມຂອງກຸ່ມເປົ້າໝາຍທີ່ເຄື່ອນໄຫວພົວພັນກັບຢາເສບຕິດໃຫ້ຖືກຕາມສາມຫຼັກການ, ຕ້ອງມີຄວາມເດັດຂາດ, ຄວາມໂປ່ງໃສ, ຄວາມເປັນມືອາຊີບ, ເພື່ອປຸກລະດົມຂົນຂວາຍສັງຄົມເປັນຫູເປັນຕາຊ່ວຍເຈົ້າໜ້າທີ່ ເພື່ອພ້ອມກັນແກ້ໄຂບັນຫາຢາເສບຕິດຢູ່ພາຍໃນແຂວງວຽງຈັນ, ໂດຍສະເພາະກໍແມ່ນເມືອງໂພນໂຮງ. ເປັນການສ້າງຄວາມຮັບຜິດຊອບທົ່ວສັງຄົມດ້ວຍການສຶກສາອົບຮົມ, ໂຄສະນາເຜີຍແຜ່ລະບຽບກົດໝາຍ ແລະ ຜົນຮ້າຍຂອງຢາເສບຕິດໃຫ້ຊາວໜຸ່ມ, ເຍົາວະຊົນ, ພໍ່ແມ່ປະຊາຊົນຢ່າງຕໍ່ເນື່ອງລຽນຕິດ. ຈາກນັ້ນກໍໄດ້ສ້າງບົດບັນທຶກສຶກສາອົບຮົມຮ່ວມກັບໄວລຸ້ນມົ້ວສຸມນ້ຳກະທ່ອມ ແລະ ພ້ອມທັງມອບໃຫ້ພໍ່ແມ່ຜູ້ປົກຄອງນຳໄປສຶກສາອົບຮົມລູກຫຼານຂອງຕົນຕື່ມອີກ ເພື່ອເຮັດໃຫ້ຜູ້ກ່ຽວເຂົ້າໃຈໃນການກະທຳດັ່ງກ່າວ, ເຮັດໃຫ້ກາຍເປັນຄົນດີໃນຄອບຄົວ ແລະ ສັງຄົມ, ຮູ້ສຳນຶກຜິດ ແລະ ບໍ່ຄວນກັບໄປມົ້ວສຸມກັບສິ່ງເສບຕິດອີກ. ອັນນີ້ກໍຈະເປັນຂ່າວດີເນາະ ທີ່ວ່າແຂວງວຽງຈັນໄດ້ມີການສຶກສາອົບຮົມໄວລຸ້ນທີ່ວ່າມົ້ວສຸມນ້ຳກະທ່ອມ. ເຊິ່ງວ່າຖ້າຫາກວ່າເວົ້າເຖິງນ້ຳກະທ່ອມນີ້ຢູ່ໃນລາວນີ້ຖືວ່າກຳລັງລະບາດ, ໂດຍສະເພາະກໍແມ່ນໄວລຸ້ນເນາະ ຕັ້ງແຕ່ອາຍຸ 10 ປາຍຫາ 20 ປາຍຕົ້ນໆ ທີ່ວ່າມີການມົ້ວສຸມນ້ຳກະທ່ອມ ກິນແລ້ວກະກິນຊອດແຈ້ງ ແລ້ວກະຕອນເຊົ້າຫາຕອນແລງນີ້ນອນ, ຕອນແລງຄາຍຄ່ຳກໍໄປຕົ້ມອີກ ໄປກິນອີກເນາະທ່ານຜູ້ຊົມ. ເພາະວ່າຂ້າພະເຈົ້າກໍຮູ້ຈັກຫຼາຍຄົນຢູ່ທີ່ວ່າເຂົາເຈົ້າໄປຕົ້ມ ມັກຕົ້ມຊີ້ນະເນາະ, ຢູ່ນະຄອນຫຼວງວຽງຈັນນີ້ຖືວ່າມີຫຼາຍທ່ານຜູ້ຊົມ. ແຕ່ວ່າກໍຕ້ອງຊົມເຊີຍເຈົ້າໜ້າທີ່ທີ່ວ່າມີຄວາມເຂັ້ມງວດໃນການປາບປາມບັນຫາຢາເສບຕິດ, ເພາະວ່າໃບກະທ່ອມນີ້ກໍຖືວ່າເປັນສານຕັ້ງຕົ້ນອີກອັນໜຶ່ງເນາະທ່ານຜູ້ຊົມ, ເຊິ່ງວ່າກຳລັງໄດ້ຮັບຄວາມນິຍົມຈາກໄວລຸ້ນລາວ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າຫາກວ່າມີຫຍັງຄືບໜ້າ ຫຼືວ່າມີຂ່າວໃໝ່ໆ ຂ້າພະເຈົ້າກໍຈະເກັບເອົາມາຝາກທ່ານຜູ້ຊົມຕື່ມ. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.